ສະບາຍດີ ມື້ນີ້ມາພົບກັບບ່າວບີ ມາເບິ່ງວິຖີຊີວິດການເຮັດເຂົ້າຕົ້ມໝູ ຊິພາກັນໄປເບິ່ງເລີຍມື້ນີ້. ກ່ອນອື່ນໝົດກໍມີຊີ້ນໝູ ມີຖົ່ວເຫຼືອງ ມີເຂົ້າທີ່ປະສົມດ້ວຍຫອມ ເກືອ ແປ້ງນົວ ມັນມີສູດລັບຂອງເພິ່ນ ມີຕອງ. ເບິ່ງກັນເລີຍ. ນີ້ ຕ້ອງເປີດ ເປັນກະປຽກອີກ ເດ້ ມັດແລ້ວ ຖ້າຫໍ່ຈະເປັນແບບນີ້ ນີ້ ງາມເດ້. ເຂົ້າຕົ້ມໝູ ເຮັດກິນເຮັດຂາຍໄດ້. ນີ້ເຂົ້າມັນ ມີຖົ່ວເຫຼືອງ ອັນນັ້ນຊີ້ນໝູ. ໂອ້ ຊີ້ນໝູຕອນໃຫຍ່ເດ້ ເພິ່ນເຮັດ ພຸ້ນ ຕອນໜຶ່ງ. ຖົ່ວເຫຼືອງ ໃຫ້ເຂົ້າ ຫຼັງຈາກຫໍ່ແລ້ວ ນີ້ ອັນນີ້ຕອງ ນີ້ ເພິ່ນຕັດຕອງ ຫໍ່ແລ້ວຈະເປັນແບບນີ້ ເດ້ ໄອ້ນ້ອງ ງາມ ງາມ ລໍຖ້າເບິ່ງຕອນມັນສຸກເດີ. ກ່ອນອື່ນມັນກໍເພິ່ນເອົາຕອງມາເຊັດ ມາລ້າງ ມາແລ້ວເພິ່ນກໍມາຕັດ ມາຕັດພໍດີ ພໍດີຫໍ່ແລ້ວ. ຕໍ່ມາກໍເອົາເຂົ້າ ເຂົ້າໃສ່ຕອງ ແລ້ວກໍເອົາຊີ້ນໝູໃສ່ ເອົາຖົ່ວເຫຼືອງໃສ່ ຫຼັງຈາກນັ້ນກໍຈະເປັນມັດແບບນີ້. ເບິ່ງວິທີການຫໍ່ເດີ. ນີ້ເພິ່ນກຳລັງຕັດໂຕ ເລືອກໂຕ. ຫຼັງຈາກມັດແລ້ວກໍຕົ້ມນ້ຳ ກຽມເອົາເຂົ້າຕົ້ມລົງໝໍ້ ແລະຕອນເຊົ້າເພິ່ນຈັ່ງໄດ້ກິນນະ. ລໍຖ້າເບິ່ງຕອນນັ້ນສຸກຊິເປັນຈັ່ງໃດ ຕິດຕາມເບິ່ງ. ຕອນນີ້ກຳລັງຕົ້ມເດີ ເຂົ້າຕົ້ມນະ ເຕັມໝໍ້ໃຫຍ່ໜຶ່ງ.